ສະຫວັດດີຄັບພີ່ນ້ອງ ມາ ມາພີ່ນ້ອງ ມາ ມື້ນີ້ຊິພາມາທ່ຽວວັດເຂົາວັງ ມາເບິ່ງນຳກັນ. ຕອນນີ້ກໍມາຮອດແລ້ວນີ້ ລົງລົດມາກໍເຫັນບັກຫຳນ້ອຍແລ່ນອຶກກະທຶກຢູ່ພີ່ນ້ອງ. ຫຼາຍຄົນກໍຢ້ານເນາະ ເພາະວ່າບໍ່ເຄີຍເຫັນພີ່ນ້ອງ. ຜູ້ໃດທີ່ມາທ່ຽວວັດ ອັນນີ້ຄືວັດເຂົາວັງເດີພີ່ນ້ອງເດີ. ຜູ້ໃດມາທ່ຽວກໍລະວັງສິ່ງຂອງເນາະພີ່ນ້ອງເນາະ ເພາະວ່າອັນນີ້ເພິ່ນນີ້ເລາະຢູ່ຈັ່ງຊີ້ ຢ້ານວ່າມັນຍາດສິ່ງຍາດຂອງເຮົາໄປແລ້ວມັນຊິເອົາຄືນຍາກເນາະພີ່ນ້ອງເນາະ. ເຂົາກະ ທີ່ເຮົາມາທ່ຽວເຂົາກໍບອກເຮົາຄືກັນວ່າ ລະວັງສິ່ງຂອງທີ່ເຮົາຖືມາເນາະພີ່ນ້ອງ ລະມັດລະວັງໄວ້ ຫຼືວ່າຊິປະໄວ້ໃນລົດກໍໄດ້ພີ່ນ້ອງ ທີ່ເຮົາມາ. ເປັນທາງຍ່າງຂຶ້ນເນາະພີ່ນ້ອງເນາະ. ຜູ້ໃດຊິໄປຂຶ້ນທາງລົດໄຟຟ້າເພິ່ນກໍມີໃຫ້ຂຶ້ນເນາະພີ່ນ້ອງ. ເຮົາມາຍ່າງຂຶ້ນເອົາດີກວ່າ ໄປດູບັນຍາກາດນຳ. ນີ້ຄື EP ແລກພີ່ນ້ອງ ເພາະວ່າຊິມີອີກຫຼາຍຄລິບທີ່ຊິມາຕໍ່ລົງໃຫ້ພີ່ນ້ອງເບິ່ງ. ຝາກກົດຕິດຕາມໄວ້ເດີພີ່ນ້ອງເດີ. ຫຼາຍຄລິບໃຫ້ເບິ່ງຈົນສຸດພຸ້ນນະພີ່ນ້ອງ. ເກັບໄດ້ຫຼາຍຄລິບສຸດຍອດເຂົາພຸ້ນເນາະ ມັນສູງແຮງພີ່ນ້ອງ. ເຮົາຊິຖ່າຍທີດຽວເລີຍຈົບບໍ່ໄດ້ເນາະພີ່ນ້ອງເນາະ ເພາະວ່າມັນຍາວແຮງ. ໝູ່ມານຳກັນພີ່ນ້ອງ ກໍກຳລັງຂຶ້ນມາຮອດ ສວຍງາມແຮງພີ່ນ້ອງ. ມີລິງຫຼາຍລິງ ມີຊັ້ນເທິງຊັ້ນລຸ່ມ ມີເບິດພີ່ນ້ອງ ກິນອຶກກະທຶກເນາະ. ບັນຍາກາດສວຍງາມແຮງ ມັນຊິຊັນແດ່ຈັກໜ້ອຍເດີພີ່ນ້ອງເດີ. ເພິ່ນກໍມີເຈົ້າໜ້າທີ່ເພິ່ນຢູ່ທຸກໝ່ອງທຸກບ່ອນຢູ່ດອກພີ່ນ້ອງ ຄັນເຮົາເປັນຫຍັງມາກໍເອີ້ນຫາເພິ່ນໄດ້ເນາະ. ຂຶ້ນມາຮອດເທິງ ບັນຍາກາດສວຍງາມແຮງພີ່ນ້ອງ. ທັງລຸ່ມທັງເທິງມີເບິດ ເຮົາກໍຂຶ້ນມານຳກັນ ມາເບິ່ງນຳກັນພີ່ນ້ອງ ວ່າມັນຊິສວຍງາມສ່ຳໃດເນາະ. ຕັ້ງໄວ້ໃຫ້ເປັນ EP ແລກພີ່ນ້ອງ ທີ່ເຮົາໄດ້ຂຶ້ນມາມື້ນີ້ ມາເບິ່ງ. ທາງເພິ່ນກໍເຮັດລະບຽບຮຽບຮ້ອຍດີພີ່ນ້ອງ ໃຫ້ເຮົາຍ່າງໄດ້ເນາະ. ມາເບິ່ງບັນຍາກາດ ມານຳກັນ 20 ກວ່າຄົນພີ່ນ້ອງ. ຫົວໜ້ານຳທີມເພິ່ນກໍຍ່າງກ່ອນເນາະ ເພາະວ່າມັນຕ້ອງໄປເສຍຄ່າຂຶ້ນອີກພີ່ນ້ອງ ຄົນລະ 20 ບາດເນາະ. ເພິ່ນກໍມີເຈົ້າໜ້າທີ່ເພິ່ນຢູ່ເບິ່ງດູແລເນາະ ທຳຄວາມສະອາດ ຫຼືວ່າແນວໃດ. ຫຼາຍຄົນກໍ ໂອ້ ບໍ່ເຄີຍມາ ຖ່າຍຮູບຖ່າຍນີ້ອຶກກະທຶກເນາະ. ເຮົາຕຽມໄປເດີພີ່ນ້ອງ ມີອີ່ຫຍັງກໍຕຽມໄປ ນ້ຳກິນນ້ຳຢາກ ເພາະວ່າມັນຂຶ້ນສູງ ເຮົາຊິຍາກໃນການທີ່ເຮົາກັບລົງມາກິນເນາະ. ເພິ່ນກໍມີຂາຍ ແຕ່ວ່າມັນຢູ່ໃກ້ກັນ ຫ້ອງນ້ຳຫ້ອງຫຍັງເພິ່ນກໍມີໃຫ້ ຂອງເຂົາເນາະພີ່ນ້ອງ. ກໍເຮົາຊິບໍ່ເຄີຍໄປ ເຮົາກໍສ່ຳຊິ ເຮົາຊິໄປຮອດ ບັນຍາ